ເອົາ ມື້ນີ້ຍິ້ມໄວ້ເລີຍມື້ນີ້ເດີ ຍິ້ມເຂົ້າໄວ້ ຫ້າມໜ້າບູດເດີມື້ນີ້ເດີ. ໂດຍ. ຍິ້ມໄວ້ ຈັ່ງໃດກໍດຽວມີແນວດີໆເຂົ້າມາໃນຊີວິດ. ໂອ້ ກະຕຸກກະຫົວຄັບບັດນີ້ ໂອ້ຍເນາະ ຜູ້ ໂອ້ ກ້ອງນີ້ແຈ້ງບໍ່ເນາະ? ບໍ່ຄ່ອຍແຈ້ງປານໃດ ແຕ່ວ່າມັນ ໂອ້ ໄຫວເບິດເລີຍເນາະ ແຕກ ເພາະວ່າມັນດົນແລ້ວ. ປີປາຍແລ້ວບໍ່? ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ເປັນມື້ວັນອາທິດເນາະ ຕົງກັບວັນທີ 3 ພຶດສະພາຄົມເນາະພີ່ນ້ອງເນາະ. ຖືວ່າມື້ນີ້ກະເຮົາກໍຢູ່ເຂດຂອງທາງນ້ອງປັອບເນາະ ກໍຕິດຕາມເລື່ອງທີ່ດິນທີ່ທາງນຳກັນອີກເນາະ ສຳລັບທາງນ້ອງປັອບພີ່ນ້ອງເອີຍເນາະ. ກະຫັ້ນແຫຼະພີ່ນ້ອງເອີຍ ລຸ້ນຊົມນຳກັນ ຢາກໃຫ້ທາງນ້ອງເພິ່ນໄດ້ຮັບຂ່າວດີ ໄດ້ຮັບໂອກາດຈາກທາງຜູ້ໃຫຍ່ໃຈບຸນເນາະ ທີ່ໄດ້ຮັບໄດ້ຊົມໃນຄອບຄົວລາວນີ້ແຫຼະພີ່ນ້ອງເນາະ. ທາງບໍ່ຊຽງກະມາຕິດຕາມອັບເດດໃຫ້ພີ່ນ້ອງເບິ່ງນຳກັນອີກເນາະ. ທາງນ້ອງປັອບມື້ນີ້ກະເປັນວັນຢຸດ ຢຸດງານ ແລ້ວກະໄປຮ່ວມໂບດກະແມ່ນເນາະພີ່ນ້ອງເນາະ. ເອົາຫັ້ນແຫຼະພີ່ນ້ອງເອີຍເນາະ ກະຫວັງວ່າມື້ນີ້ເນາະ ທາງນ້ອງເພິ່ນອາດຈະໄດ້ຮັບຂ່າວດີບໍ່ຈັກເນາະພີ່ນ້ອງເນາະ. ກະໄດ້ຍິນມາວ່າແວ່ວໆ ພີ່ນ້ອງເອີຍເນາະ ແຕ່ວ່າຫາກຈັກຊິແມ່ນຫຍັງກໍບໍ່ຮູ້ພີ່ນ້ອງເນາະ. ຕິດຕາມຮັບຊົມເບິ່ງນຳກັນໃນທີມງານນີ້ແຫຼະພີ່ນ້ອງເນາະ. ເອົາ ກະໄປ ມາທັກທາຍທາງນ້ອງປັອບກ່ອນ. ໂອ້ ເອົາ ສະບາຍດີນ້ອງເດີ. ສະບາຍດີ. ເອົາ ເຈົ້າຄືເລີກໄວແທ້ນີ້ນະ? ເຂົາເລີກໄວ ກະບໍ່ຮູ້ຄືກັນ ບາງມື້ກໍເລີກໄວ ໂທດເດີ ບາງມື້ກໍເລີກຊ້າ. ເອົາ ແຕ່ວ່າຄືອັນທາງແມ່ໆ ປ້າໆ ລຸງໆ ເພິ່ນຄືຍັງບໍ່ທັນໄດ້ເລີກ? ເຂົາກິນເຂົ້າ. ເຂົາເຈົ້າກິນເຂົ້າ. ໂດຍ ເພາະວ່າຢ້ານມີ ແບບມີແຂກມາຫຼິ້ນນຳ ແບບມາລວມນຳ. ແຕ່ວ່າໜຶ່ງມານີ້ ອັນບໍ່ຊຽງຖາມທາງແມ່ຕູ້ ຫຍັງເຂົາເຈົ້າມາລວມໂບດຢູ່ນີ້ນີ້ ແບບວ່າເຂົ້ານ້ຳນີ້ເຮັດກິນເອງຊັ້ນບໍ່? ມາເຮັດລວມກັນແລ້ວກໍກິນນຳກັນນີ້ແບບຊີ້ບໍ່? ໂດຍ. ບໍ່ໄດ້ເອົາມາແຕ່ເຮືອນແຕ່ຫຍັງເນາະ? ບໍ່ ມີແຕ່ເງິນ ແບບເງິນຢູ່ໃນໂບດ ແບບບາງມື້ເຂົາ ຂ້ອຍກໍບໍ່ຮູ້ເວົ້າຄືກັນ. ກິນເຂົ້ານ້ຳລວມເນາະ ຄັນຊິເວົ້າກັນເນາະ. ໂດຍ. ເອົາ ໂອເຄຊະເນາະ. ຮອບເຊົ້ານີ້ມີໃຜແດ່ມາຫານ້ອງ? ຍັງ ເພາະວ່າໄປລວມ. ເຈົ້າຢູ່ລວມເນາະ. ໂດຍ ເພາະວ່າບອກທາງອ້າຍເພິ່ນວ່າຕອນເຊົ້ານີ້ຊິໄດ້ໄປລວມ. ກໍເລີຍຍັງທັນໄດ້ມີໃຜເຂົ້າມາເນາະ. ໂດຍ. ໂດຍ ເອົາ ມື້ນີ້ຍິ້ມໄວ້ເລີຍມື້ນີ້ເດີ. ຍິ້ມເຂົ້າໄວ້ ຫ້າມໜ້າບູດເດີມື້ນີ້ເດີ. ໂດຍ. ຍິ້ມໄວ້ ຈັ່ງໃດກໍດຽວມີແນວດີໆເຂົ້າມາໃນຊີວິດ ຕິດຕາມເບິ່ງນຳກັນເດີ. ໂດຍ. ແຕ່ວ່າຫາກຈັກຊິເວລາໃດບໍ່ຮູ້ ແຕ່ວ່າຍິ້ມໄວ້. ໂດຍ. ມັນຊິມີແນວດີໆເຂົ້າມາ. ໂດຍ. ເນາະ ຄືວ່າຊິໄປຕັກນ້ຳຊັ້ນບໍ່? ໂດຍ. ຢູ່ໃສຫັ້ນນະ? ຢູ່ບ່ອນ ໄປໝ່ອງເກົ່າພຸ້ນບໍ່? ໂດຍ. ໂອ້ ເອົາ ດຽວໄປເບິ່ງນຳກັນຊະເນາະ. ໂດຍ. ເອົາ ໂອ້ ເນາະ ຝັນດີບໍ່ມື້ຄືນນີ້? ບໍ່ໄດ້ຝັນ ບໍ່ຮູ້ຄືກັນ ເພາະວ່າຢ້ານເມື່ອຍແດ່ ໄປບຸນມື້ນີ້. ຢ້ານເມື່ອຍແດ່. ໂດຍ. ເອົ້າ ເມື່ອຍແລ້ວບໍ່ຝັນເດ້ບໍ່? ບໍ່ຮູ້ຄືກັນ. ໂອ້ ດຽວໆໆ ມານີ້ກ່ອນ. ຄົນອາບນ້ຳຢູ່. ນ້ອງໆເພິ່ນອາບນ້ຳພີ່ນ້ອງ ດຽວຈັກໜ້ອຍ ເພາະວ່າໃຫ້ຖ່າຍຄລິບບໍ່ໄດ້. ໂດຍ. ດຽວໃຫ້ນ້ອງເພິ່ນອາບນ້ຳກ່ອນຈັ່ງໄປເນາະ. ໂດຍ. ໂດຍໆ ເອົ້າ ເປັນໄດ້ໃສ ອັນທາງແມ່ກໍຢູ່ໂບດພຸ້ນບໍ່? ບໍ່ຮູ້ຄືກັນ ເພາະວ່າຍັງບໍ່ທັນໄດ້ເຫັນເພິ່ນມາແຕ່ໂບດເທື່ອ. ເອົ້າ ຕອນເຊົ້າບໍ່ໄປລວມຢູ່ນີ້ບໍ່ແມ່ນບໍ່? ໄປລວມຄືກັນ ແຕ່ຕ່າງຄົນຕ່າງເມືອຈັ່ງຊີ້ນະ ແບບບໍ່ຮູ້ຄືກັນ ຈັກໃຜອອກແລ້ວ ຍັງບໍ່ທັນອອກ. ໜ້າຈະຢູ່ພຸ້ນແຫຼະເນາະ. ໂດຍ. ໂອ້ຍ ພີ່ນ້ອງ ຍຸງບໍ່ນີ້. ອັນວ່າທາງບໍ່ຊຽງໄດ້ຍິນເມື່ອວານນີ້ ກໍທາງອັນແມ່ຕູ້ທີ່ວ່າລາວຊິຂາຍທີ່ດິນໃຫ້ ຄືວ່າລົດລາຄາອີກຊັ້ນບໍ່? ໂດຍ ໄດ້ຍິນທາງບ່າວບຸນບອກວ່າ ເພິ່ນຊິຫຼຸດຢູ່ວ່າ 15 ລ້ານ. ອັນນ່າ 20 ຄູນ 20 ຊັ້ນບໍ່? 20 ຄູນ 20 15 ລ້ານໝ່ອງນີ້ເນາະ. ໂດຍ. ແຕ່ວ່າກະມັນມີສອງໝ່ອງເນາະ ຖ້າວ່າສົມມຸດຫັ້ນນະ ໝ່ອງ ໂດຍ ໝ່ອງໜຶ່ງທີ່ວ່າເຮົາໄປເບິ່ງຕອນນັ້ນເນາະ. ໂດຍ. ກໍຈັ່ງວ່າກັນພີ່ນ້ອງເອີຍ ຖ້າງົບມີ ໂດຍ ຊື້ໃຫ້ທາງນ້ອງເພິ່ນຢູ່ໝ່ອງນີ້ ກໍທາງແມ່ຕູ້ກໍຊິໄດ້ຮັບສ່ວນ ໂດຍ ເຮັດຄວາມດີນຳເນາະ. ໂດຍ. ເພາະວ່າໜຶ່ງມານີ້ທາງແມ່ຕູ້ລາວກໍດູແລເຈົ້າແຕ່ນ້ອຍແດ່. ໂດຍ. ຕ່າງກໍຊ່ອຍທາງແມ່ຕູ້ນຳ. ໂດຍ. ແຕ່ວ່າຖ້າຊື້ຢູ່ມຸມນັ້ນ ມັນກໍເປັນອີກໂຊນໜຶ່ງ ກໍດີສຸດ ແຕ່ວ່າເວົ້າ ໂດຍ ເວົ້າເຖິງນີ້ກໍຄື ທາງແມ່ຕູ້ລາວບັດບໍ່ແມ່ນດິນຂອງລາວເນາະ. ໂດຍ. ຄັນຊິເວົ້າກໍຄວາມຫວັງຫັ້ນແຫຼະເນາະ. ໂດຍ. ຕັ້ງຄວາມຫວັງໄວ້ແບບຄົນໜຶ່ງບັດຫຼຸດຈັ່ງຊີ້ນະ. ອັນນີ້ກໍຫຼາຍຜູ້ຫຼາຍຄົນ ທາງປ້າລຸງພີ່ນ້ອງ FC ເພິ່ນກໍຄອມເມັນມາຫຼາຍຢູ່ພີ່ນ້ອງເອີຍ ກໍບາງຄົນກໍ ພຸ້ນກໍດີຄືກັນ. ໂດຍ. ແຕ່ວ່າຖ້າຄິດເຫັນໃຈຄົນກະ ໝ່ອງນີ້ກະງາມ ໝ່ອງນີ້ກະເນາະ. ໂດຍ. ມັນກະໜຶ່ງມາກະບໍ່ໄກເກີນ. ໂດຍ. ແຕ່ວ່າຖ້າ 20 ຄູນ 20 ນີ້ ມັນກະ ຖ້າເຮົາຮື້ລ້າງມ້າງເບິດເລີຍນີ້ ໂອ້ຍ ກວ້າງເດ້. ປຸກເຮືອນໄດ້ ແລ້ວກະທີ່ເຫຼືອໝ່ອງປູກຜັກປູກຫຍັງກິນຕ່າງໆເນາະ ເຮັດ ໂດຍ ເຮືອນຄົວເຮັດຫຍັງໄດ້ ແຕ່ວ່າຊິປູກແບບວ່າປູກກ້ວຍປູກຫຍັງຕ່າງໆ ຄືເຈົ້າເວົ້າອາດຈະບໍ່ໄດ້ເນາະ. ໂດຍ ບໍ່ໄດ້. ເພາະວ່າມັນເປັນໃນບ້ານນີ້ພີ່ນ້ອງ ຖ້າວ່າຢູ່ໂຊນ ໂດຍ ຢູ່ພຸ້ນນັ້ນໄດ້ແນ່ນອນເນາະ. ໂດຍ. ອາຊີບໝັ້ນຄົງ ປູກກ້ວຍປູກຫຍັງໄວ້ຂາຍນະ. ໂດຍ. ເອົາ ອັນນີ້ກໍຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ໃສ ນ້ອງເພິ່ນໄປແລ້ວ ໄປແລ້ວບໍ? ເອົາໄປ ໃຊ້ອັນໃສ່ນ້ຳນະ. ຫຶ? ອັນນີ້ບໍ່? ໂດຍ. ໂອ້ ບໍ່ໄດ້ມີອັນກະຕຸກ ບໍ່ໄດ້ມີກະຖັງໃຫຍ່ບໍ່? ບໍ່ມີ. ມີແຕ່ແບບນີ້ເລີຍ. ໂດຍ. ມັນກໍຊິໄດ້ທ່ຽວຕະຫຼອດແດ່ນີ້ເນາະ. ໂດຍ. ແບບຕັກຕະຫຼອດເລີຍ ແບບເຮົາຢາກເຮັດກິນກໍໄປຕັກອີກ ຕັກຫິ້ວຕະຫຼອດນະເນາະ. ໂດຍ. ບໍ່ມີຖັງໃຫຍ່. ຄືວ່າໃສ່ໄດ້ນ້ຳນີ້ກ່ອນເນາະ. ໂດຍ. ໃສ່ໃຫ້ ໂອ້ ກະຕຸກກະຮົ່ວຄັບບັດນີ້ ໂອ້ຍເນາະ ຜູ້ ໂຈກໆອອກ ເພື່ອມາຮອດເຮືອນນະບົກພໍດີ. ເນາະ ໝ່ອງອາບນ້ຳອັນນີ້ເນາະ ບໍ່ໄດ້ມີໝ່ອງແບບປິດກັ້ນເລີຍເດ້ພີ່ນ້ອງ ແບບໂລ່ງໆເລີຍ. ໂດຍ. ແບບສົດໆຮ້ອນໆນັ້ນນະ ຄັນຊິເວົ້າກະ. ໂດຍ. ແຕ່ວ່າເຂົາເຈົ້າອາບໃສ່ອັນນີ້ ອາບໃສ່ຜ້າຖົງ. ເຂົ້າມາຫົ່ມນີ້ຄືວ່າເຢັນແດ່. ໂອ້ ສຽງຈັກຈັ່ນຮ້ອງ. ເຂົາເອີ້ນຫຍັງອະ? ຈັກຈັ່ນບໍ? ຈັກຈັ່ນ. ໂດຍ. ຢູ່ພີ້ເອີ້ນແນວໃດເກາະ? ຕຽຣ. ຫຍັງເກາະ? ຕຽຣ. ຕຽນ. ຕຽຣ. ເອົາແລ້ວ ຕ່າງຄົນກໍຕ່າງຮ້ອງເນາະ. ໂດຍ. ຮ້ອງບໍ່ຄືກັນ ເອີ້ນຊື່ກັນ. ກິນແລ້ວບໍ່ຊະເຂົ້າເຈົ້າ? ຍັງ ຖ້າໃຫ້ນ້າບ່າວໄປ ຖ້າໃຫ້ນ້າສາວຊື້ອັນນັ້ນກ່ອນ ວ່າຊິເຮັດກິນແກງໜໍ່ໄມ້ ເມື່ອວານນີ້ບໍ່ໄດ້ເຮັດ. ວານນີ້ບໍ່ໄດ້ແກງເນາະ. ໂດຍ ກິນໝີ່ ອ້າຍເຂົາເອົາມາໃຫ້. ກໍເລີຍບໍ່ໄດ້ແກງ ວ່າຊິແກງຕອນເຊົ້າ. ແມ່ນຫຍັງອັນຫໍ່ໃນກະເປົານັ້ນເນາະ? ຮະ? ບໍ່ຮູ້ເຂົາເອີ້ນວ່າແນວໃດ. ເອົາ ອັນໃນກະເປົານີ້ ກວາດໂຕແບບນີ້ຄືກັນ ເຂົາເອີ້ນວ່າຫຍັງ? ບໍ່ແມ່ນແຄມບໍ່? ໂຕໃດ? ແມ່ນບໍ່? ໂຕນີ້ແມ່ນບໍ່? ເອີ ກະເປັນໂຕນີ້ໄງ ແຄມເນາະ. ບໍ່ຮູ້. ເອົ້າ ເຈົ້າບໍ່ເຄີຍໄປເອົາມາບໍ່? ໄປເອົາ ແຕ່ແບບບ້ານຂ້ອຍເຂົາບໍ່ໄດ້ເອີ້ນແບບນີ້. ເອີ້ນແນວໃດຊະ? ເອີ້ນ ລືມແລ້ວ ອາຕັງ. ອາຕັງ. ໂດຍ ອາຕັງ. ເອີ ແຕ່ວ່າເຂດທາງນີ້ເຂົາເຈົ້າເອີ້ນແຄມ. ໂດຍ. ເອົາໄປໃຫ້ຫວຽດຂາຍ. ໂດຍ. ເອົາ ໃຊ້ໃນໝໍ້ມີຫຍັງກິນນະ? ໜໍ່ໄມ້ ຖ້າໃຫ້ນ້າສາວໄປ ວ່າຊິຊື້ໃຫ້. ໂອ້ ຍັງບໍ່ທັນແກງຢູ່. ໂດຍ ນ້າສາວບອກວ່າຊິຊື້ໃຫ້ຍານາງກັບຜັກກະແຍງນຳ ຂ້ອຍບໍ່ຮູ້ຄືກັນ. ໂອ້ ອັນນີ້ບໍ່ຄ່ອງໃສ່ກ້ານຂຽດນະ. ໂດຍ ບາງມື້ກໍໃສ່ກະຕຸກເອົາ. ອັນນີ້ໄດ໋. ໂດຍ ໃສ່ກະຕຸກເອົາ. ໂອ້ ແຂງແບບອັນນັ້ນເລີຍເນາະ ຂອງເຂົາເຈົ້າເຮັດໂພດດີໆນີ້. ເອີ ເອີ ເຮັດດີໆເນາະ. ໂດຍ. ເນາະ ຮ້ອນແທ້ນີ້. ໂດຍ. ວ່າຊິໃຫ້ເຈົ້າພາໄປເບິ່ງສວນນີ້ ຢ້ານບໍ່ຄືດອກ ແຕ່ຢ້ານຊ່ວງແລງພຸ້ນບໍ່ຈັກ ມັນຮ້ອນເນາະ. ໂດຍ ຕອນແລງເອົາກໍໄດ້. ເອີ ແຕ່ວ່າຍິນເຂົາເຈົ້າແຈ້ງມານີ້ ຊ່ວງທ່ຽງ ບ່າຍ 1 ບ່າຍ 2 ນີ້ ຝົນຊິຕົກເດ້. ໂດຍ. ເບິ່ງໃນໂທລະສັບ ແລ້ວວ່າບໍ່ໄດ້ ອັນນີ້ ເພາະວ່າເບິ່ງໃນອັນນີ້ເພິ່ນແຈ້ງມານີ້ພີ່ນ້ອງ ເຈົ້າເບິ່ງເປັນຢູ່ບໍ່? ເອົາ ເບິ່ງມື້ເຊົ້ານີ້ວ່າຝົນຕົກ ບໍ່ແມ່ນຊະນີ້ເນາະ. ເອີ ກໍນີ້ເດ້ ໂຕນີ້ນະແດດຢູ່ນີ້ 33 ອົງສາ. 33 ອົງສາ. ແຕ່ວ່ານີ້ເດ້ ມັນຊິມີເວລາ ນີ້ຄືກັນ ຕອນປະມານ ທ່ຽງບໍ່? ບໍ່ຮູ້ຄືກັນ. ເອົ້າ ຄືມືດແທ້. ປະມານ ເຫັນບໍ່? ເອີ ນີ້ຈິ້ມເຂົ້າໄປໂລດນີ້ ເຂົ້າໄປເບິ່ງ. ເອີ ມີເນັດຢູ່ບໍ່? ມີຢູ່. ອຸນຫະພູມ ອັນເບິ່ງ ຄັນຊິເວົ້າກະ ຟ້າເກີດ ຟ້າຝົນອາກາດກໍເບິ່ງຢູ່ນີ້ແຫຼະ. ອຸນຫະພູມເຂົາຮ້ອງ ປະມານທ່ຽງ ບ່າຍໂມງ ບ່າຍ 2 ໂມງ ຝົນນະ ຄັນຊິເວົ້າກໍຊິຢູ່ປະມານຄືມື້ວານນີ້ແຫຼະ. ມັນຮ້ອນແຮງນະ ເລີ່ມຮ້ອນແບບ ໂອ້ ໃສ່ບີບີເລີຍ. ເປັນຈັ່ງໃດ ໂທລະສັບຊື້ແຕ່ເຫິງແລ້ວບໍ່ ສະໜອງນັ້ນນະ? ເຫິງແລ້ວ ກະເຮົາສາກປະໄວ້ ແລ້ວກະເຮັດຕົກ ແບບມັນແຕກເບິດເລີຍ. ຊື້ແຕ່ຈັກປີແລ້ວເນາະ? ຫຼາຍປີແລ້ວ ປະມານ 3-4 ປີແລ້ວ. ແຕກເບິດແລ້ວເນາະ. ໂດຍ. ຟິມບໍ່ ຫຼືວ່າໜ້າຈໍ? ໜ້າຈໍ. ໃຊ່ເບິ່ງ ອ້າຍເບິ່ງນີ້. ໂອ້ ລຸ້ນຫຍັງໜັກແທ້. ໂອ້ ກ້ອງນີ້ແຈ້ງບໍ່ເນາະ? ບໍ່ຄ່ອຍແຈ້ງປານໃດ. ແຕ່ວ່າມັນ ໂອ້ ໄຫວເບິດເລີຍເນາະ ແຕກ. ເພາະວ່າມັນດົນແລ້ວ. ເອີ ປີປາຍແລ້ວບໍ່ ເຈົ້າວ່ານະ? 4 ປີໄດ້ບໍ່ 3-4 ປີ. ອັນນີ້ໄດ້ທົນແທ້ 3-4 ປີ. ໂອ້ ລຸ້ນຫຍັງນີ້ ແບບບໍ່ມີສັນຍານ. ອ່ານຊື່ບໍ່ອອກພີ່ນ້ອງ ເປັນພາສາອັງກິດ ແຕ່ວ່າກໍທົນເນາະ. ໂດຍ ເປັນ ສ່ວນຫຼາຍນີ້ບັດມີແຕ່ຫຼິ້ນໂທລະສັບນີ້ ມີແຕ່ຊຳຊຸງກັບພວກໂອບໂປ້ ບໍ່ຮູ້ນະ ອັນນີ້ບໍ່ຮູ້ນະພີ່ນ້ອງ. ຈັກລ້ານກໍຊື້ນີ້ນະ? ແຕ່ກີ້ຫັ້ນ 2 ລ້ານ. 2 ລ້ານ. ໂດຍ. ຊື້ຢູ່ບ້ານດົງເຮົານີ້ບໍ່? ບໍ່ ຊື້ຢູ່ເຊໂປນ ນ້ຳສູນນີ້ບໍ່ ອັນນັ້ນ. ເອີ ເນາະ ເອົ້າ ໂອເຄເນາະ. ເປັນເງິນນ້ຳພັກນ້ຳແຮງເຈົ້ານີ້ບໍ່ຫາ ຫຼືວ່າ? ໂດຍ ເປັນເງິນແບບເຮົາກົນມັນໄດ້ມາ ແລ້ວກະຊື້ໂທລະສັບນີ້. ກົນມັນຂາຍມັນໄດ້ມາຊື້ໂທລະສັບເນາະ. ໂດຍ. ພໍໄດ້ດິນ ພໍໄດ້ອັນນີ້ແດ່ນຳໝູ່ເນາະ. ໂດຍ. ແບບເຮົາຢາກໄດ້ລຸ້ນໂອບໂປ້ໂຕລ້ານປາຍຫັ້ນ ແຕ່ແມ່ບອກວ່າໃຫ້ຊື້ໂຕດີເລີຍ ແບບໃຫ້ໃຊ້ແບບດົນໆ. ໂອ້ ແຕ່ວ່າກໍທົນແດ່ເນາະ. ໂດຍ ຖືວ່າທົນສຸດແລ້ວ ແຕ່ ເທົ່າໃດປີເລີຍ. ແຕ່ກີ້ຫັ້ນ ຄົນແບບເວລາແບບ ຫຼືວ່າມີຄົນໂທມາ ໝູ່ໂທມາຈັ່ງຊີ້ ແບບເຮົາບໍ່ໄດ້ຍິນ ແບບເຫັນແຕ່ ແບບເຮົາເປີດໂທລະສັບມາ ແລ້ວເຫັນມີຄົນໂທແລ້ວ ຈັກມັນເປັນອີ່ຫຍັງ. ເປັນອັນນຳຫຼົ່ນລຸບໍ່ຈັກ. ບໍ່ຮູ້ຄືກັນ ສັນຍານກໍຖືວ່າບໍ່ໄດ້ ຄັນເຮົາປິດຈັ່ງຊີ້ ແບບຫູເຊື່ອມນີ້ຖືວ່າບໍ່ໄດ້ເລີຍ ຄັນເຮົາເປີດເບິ່ງກໍຖືວ່າໄດ້ ຄັນເຮົາປິດສາກໄວ້ ຄັນໝູ່ຢາກເຊື່ອມນຳ ຖືວ່າສັນຍານບໍ່ມີເລີຍ. ບາງເທື່ອນີ້ກໍໂທລະສັບນີ້ຄັນຫຼົ່ນລຸຫຼາຍນີ້ກໍບໍ່ດີໄດ໋. ໂດຍ. ເພາະວ່າມັນຊິທຳໃຫ້ອັນເສັ້ນອີ່ຫຍັງເຂົາຮ້ອງ ໂດຍ ເສັ້ນຕົວຮັບສັນຍານ ໂດຍ ເສັ້ນພອຍອີ່ຫຍັງສັກຢ່າງນະມັນຂາດ. ໂດຍ ແບບມັນຢູ່ດົນ ແບບມັນກໍເລີຍແບບ ມັນແຕກເທື່ອລະໜ້ອຍ ເທື່ອລະໜ້ອຍ ແລ້ວແບບມັນສະສົມ ມັນກໍຫຼາຍ. ຈັບໜຶ່ງມາ ນີ້ ເຈົ້າເບິ່ງໂທລະສັບມາ ໂທດເດີພີ່ນ້ອງ. ເຈົ້າເຫັນບໍ່ເປັນເສັ້ນນະ? ໂດຍ ເຫັນ. ເປັນເສັ້ນສອງເສັ້ນນີ້. ໂດຍ. ໂທລະສັບໃຊ້ງານໜັກ ມັນເປັນແບບນີ້ບໍ່? ເພາະວ່າໜຶ່ງມານີ້ ເຊື່ອມໃສ່ເຄື່ອງນັ້ນເຄື່ອງນີ້ ໂດຍ ແບບວ່າພ່ວງເດ້ ໂດຍ ເປີດຮອດສະປອດ ທີ່ໃຫ້ໃຊ້ ແລ້ວກໍຖ່າຍຄລິບ ມື້ຕໍ່ມື້ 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 2 ປີປາຍ ອາການໜັກ ເສັ້ນເລີຍ ຈັກໜ້ອຍຂຶ້ນສີ່ເສັ້ນນີ້ແມ່ນເຈາະຂາດເລີຍ ຮຽບຮ້ອຍ. ແຕ່ວ່າມັນກະ ຖາມວ່າດີບໍ່ ໂທລະສັບນີ້ກະດີ ມັນແຈ້ງ. ໂດຍ. ຕົວນີ້ນີ້ ຕອນນັ້ນອ້າຍຊື້ ຊ່ວງນັ້ນກະແພງຢູ່. ໂດຍ. ປະມານເກືອບ 20 ໂດຍ ເກືອບ 20 ລ້ານ ເຄື່ອງຕົວນີ້ນະ. ໂດຍ. ເພາະເຮົາຖ່າຍຄລິບ ຖ້າເຮົາເຮັດມັນອັນນັ້ນຫຼາຍ ມັນກໍມັນມົວ. ໂດຍ. ແຕ່ນີ້ກໍຍັງວ່າມົວຢູ່ ແຕ່ນີ້ກໍຕາມການເວລາເນາະ. ໂດຍ. ເອົາຂະໜົມເດີນ້ອງເດີ. ໂດຍ. ຈັກຊິຊື້ຫຍັງມາຝາກ ເອົາເຂົ້າຕົ້ມຂະໜົມນີ້ແຫຼະ ເອົາ. ໂດຍ. ຮ້ອນໆ ພີ່ນ້ອງເອີຍ. ໂດຍ. ກໍລຸ້ນຊົມນຳກັນເນາະ ຕອນນີ້ອ້າຍກໍມີແຕ່ອ້າຍຕິດຕາມເລື່ອງທີ່ດິນທີ່ທາງ. ໂດຍ. ດຶງຊັບພອດໃຫ້ເດີນ້ອງເດີ ຕອນນີ້ກະ. ໂດຍ. ເພາະວ່າຖ້າມີທີ່ດິນທີ່ທາງນະ ມັນກະງ່າຍ. ໂດຍ. ແຕ່ວ່າໜຶ່ງມາກະ ບັດຖ້າສົມມຸດຖ້າມີເນາະ. ໂດຍ. ຂຶ້ນຊື່ຂອງເຈົ້າເອງນີ້ແຫຼະ. ໂດຍ. ຂຶ້ນຊື່ຂອງເຈົ້າ ແລ້ວກະທາງຜູ້ເປັນແມ່ກະຜູ້ ໂດຍ ຮັບຮອງ. ໂດຍ. ໂອ້ ທາງແມ່ຕູ້ນີ້ໃຈດີເນາະ ຫຼຸດໃຫ້ 15 ລ້ານກໍໄດ້. ໂດຍ. ໂອ້ຍເນາະ ຄັກແລ້ວອັນນີ້ພີ່ນ້ອງເອີຍ. ເອົາຊະເນາະ. ໂດຍ. ນີ້ແຫຼະພີ່ນ້ອງ ຄົນເພິ່ງພາກັນໄດ້. ໂດຍ. ເບິ່ງນຳກັນ. ອັນນ່າ ໂທດເດີ ສະ ທາງເພິ່ນຍັງຕິດຕໍ່ມາຢູ່ບໍ່? ທາງຜູ້ໃຫຍ່ທີ່ວ່າຄຸຍກັບເຈົ້ານະ? ກໍເພິ່ນກໍແຊັດມາ ແຕ່ບໍ່ໄດ້ຕອບນຳແດ່. ເພິ່ນໄດ້ຟັງຢູ່ບໍ່ ເພິ່ນວ່າຫຍັງແດ່? ກໍບໍ່ຄ່ອຍໄດ້ຟັງ ເພາະວ່າມື້ວານນີ້ກໍໄປ ຕອນກາງຄືນກໍໄປຫຼິ້ນໄປເບິ່ງບຸນຄືກັນ. ເອົາງ່າຍໆຊະ ຄັນວ່າຊິຕອບຊິຟັງ ກໍແບບເວົ້າຄວາມຈິງໂລດ ແບບບໍ່ເຂົ້າໃຈຊັ້ນບໍ່ເນາະ ຫຼືວ່າແບບໃດ? ແບບບາງເລື່ອງເຂົາກໍເຂົ້າໃຈ ບາງເລື່ອງກໍບໍ່ຄ່ອຍເຂົ້າໃຈແດ່ ແລ້ວແບບເວລາເຮົາຢາກຕອບ ແບບຕອບບໍ່ເປັນນຳ. ເວົ້າເປັນພາສາໄທແບບບໍ່ຄ່ອຍເກັ່ງຫຼາຍນີ້. ເປັນພາສາໄທນັ້ນ ເວົ້າພາສາໄທນັ້ນຊິຮູ້ຢູ່ ແຕ່ເວົ້າໃນການທັກສະໃນການທີ່ເພິ່ນຮ້ອງວ່າ ກົນລະຍຸດຄຳເວົ້າ ແບບວ່າອີ່ຫຍັງເກາະເພິ່ນຮ້ອງນະ ບ້ານນອກເຮົານະບໍ່ໄດ້ຮຽນຫັ້ນນະ. ໂດຍ. ຄົນຮຽນສູງກັບບໍ່ຮຽນນີ້ ມັນຊິແຕກຕ່າງກັນ ເວົ້າເປັນ ໂດຍ ເປັນພື້ນຖານ. ໂດຍ. ເຂົາເຈົ້າເວົ້ານະເປັນພື້ນຖານ ຄົນມາເວົ້າໃຫ້ຄົນຄືບ້ານນອກຄືເຮົາ ເຮົາບັດເຂົ້າໃຈຍາກ. ໂດຍ. ບັດເວົ້າກັບຄົນໃນເມືອງເພິ່ນກໍເຂົ້າໃຈງ່າຍຢູ່. ໂດຍ. ແບບວ່າເພິ່ນຊິເວົ້າໄປໃນກ່ຽວກັບລະບົບການຮຽນ ຫຼືວ່າລະບົບອັນນຳໃຊ້ຊີວິດ ແບບວ່າພື້ນຖານ. ໂດຍ. ເພິ່ນຮ້ອງວ່າ practice ບໍ່ ເພິ່ນຮ້ອງ practice. ໂດຍ. ຫຍັງສັກຢ່າງ ອ້າຍກໍເຄີຍຮຽນ ເພາະວ່າອ້າຍກໍເຄີຍ ແຕ່ວ່າມັນ ເຮົາ ມັນ ຄືວ່າໃຫ້ມັນໃຊ້ເວລາເນາະ. ໂດຍ. ຄັນເຮົາເວົ້າແບບ ເວົ້າດຸແດ່ກະແບບມັນຄ່ອງແຄ້ວ ແບບມັນຊິແບບ ມັນຊິບໍ່ຂາດໆເຂີນໆ ຄືຈັ່ງເຮົາເວົ້ານີ້. ແຕ່ນີ້ເຮົາບໍ່ຄ່ອຍໄດ້ເວົ້າ ກໍເລີຍເວົ້າບໍ່ເປັນ. ເອົາ ບໍ່ເປັນຫຍັງເນາະ. ໂດຍ. ອັນໃດທີ່ເຮົາຕອບໄດ້ເຮົາກໍຕອບ ອັນໃດທີ່ວ່າເຮົາກະຕອບບໍ່ໄດ້ເຮົາກໍວ່າບໍ່ຮູ້ເນາະ. ໂດຍ. ເຮົາກໍເວົ້າໄປຕາມເຫດຕາມຜົນຕາມທີ່ເຮົາເວົ້າໄດ້. ໂດຍ. ຖືວ່າໄດ້ສ່ຳນີ້ກໍໂອເຄແລ້ວນີ້ ເຈົ້າບໍ່ໄດ້ເຂົ້າໂຮງຮຽນເນາະ. ໂດຍ. ຄົນຮຽນກັບຄົນບໍ່ຮຽນນີ້ມັນກໍແຕກຕ່າງກັນຫຼາຍຢູ່. ໂດຍ. ຄົນຮຽນນີ້ກໍພື້ນຖານເຂົາເຈົ້າກໍຊິເວົ້າໄປອີກແນວໜຶ່ງ. ໂດຍ. ຄົນບໍ່ຮຽນນີ້ກໍມັນກໍອີກຄົນລະຢ່າງ. ໂດຍ. ອັນນັ້ນຈັ່ງເຂົາເຈົ້າຈັ່ງໄດ້ວ່າໃຫ້ເຂົ້າໂຮງຮ່ຳໂຮງຮຽນນະ. ໂດຍ. ອັນນັ້ນລະ ແຕ່ວ່າເຈົ້ານີ້ບໍ່ໄດ້ເຄີຍເຂົ້າໂຮງຮຽນໄດ້ບໍ່? ເຂົ້າຕັ້ງປະມານໄດ້ບໍ່ເດືອນໜຶ່ງ. ແຕ່ບໍ່ອອກ. ເອົາ ເດືອນໜຶ່ງແລ້ວກໍບໍ່ໄດ້ເຂົ້າເລີຍບັດນີ້ເນາະ. ໂດຍ. ດີແລ້ວ ເອົາຄວາມສາມາດເຮົາເອງນີ້ແຫຼະເນາະ ສະເພາະໂຕ. ໂດຍ. ຊຸມື້ນີ້ກໍເພິ່ງພາໄດ້ກະທາງໂທລະສັບແດ່ເນາະ. ໂທລະສັບນີ້ກະວ່າຖ້າໃຊ້ໃຫ້ມັນເປັນປະໂຫຍດກ່ຽວກັບເຮົານີ້ກະດີເດ້ ແຕ່ວ່າໃຊ້ໃນທາງທີ່ຜິດນີ້ກະຮຽບຮ້ອຍໂລດໄດ໋ ອັນນີ້ກະ. ໂດຍ. ທາງໂຊຊຽວນີ້ກະ ຖ້າໃຊ້ໃນທາງຮຽນຮູ້ກະເຮົາສາມາດສຶກສາໃນຢູທູບກະໄດ້. ໂດຍ. ການເວົ້າການຈາການພາສາມັນຫຼາຍເບິດເນາະ. ໂດຍ. ຊິປະມານນີ້ແຫຼະ ອັນທີ່ຄົນທີ່ເພິ່ນຊິແຊັດມາ ທີ່ວ່າອ້າຍຊິແນະນຳຊິປະມານນີ້ແມ່ນບໍ່? ສຸດທ້າຍຊິຄຳແນະນຳແບບນີ້. ໂດຍ. ກະເປັນຜົນດີ ແຕ່ວ່າໜຶ່ງມາ ແຕ່ເຮົານັ້ນຕິດຕາມເລື່ອງທີ່ດິນ. ໂດຍ. ນັ້ນນະ ເຮົາບໍ່ໄດ້ຕິດຕາມເລື່ອງທີ່ອື່ນ. ໂດຍ. ເຮົາຕິດຕາມເລື່ອງທີ່ດິນວ່າມື້ນັ້ນມື້ນີ້ນະ. ໂດຍ. ມັນກະ ຖ້າວ່າເຮົາບໍ່ໄດ້ຕິດຕາມເລີຍກະ ເຮົາກະໂອເຄ. ໂດຍ. ນະ ມື້ນີ້ຍິ້ມໄວ້ມື້ນີ້ເດີ. ໂດຍ. ຊື່ບໍ່ຊຽງນີ້ ຈັ່ງໃດກະດຽວຊິມີແນວດີໆມື້ນີ້ນະເນາະ. ໂດຍ. ບໍ່ຊ້າກໍເລັວ ອາດຈະໄດ້ຮັບ ໂດຍ ຂ່າວດີກໍເປັນໄດ້ມື້ນີ້. ໂດຍ. ເພາະວ່າອັນໃດພີ່ນ້ອງເອີຍ ຜັກດັນຈະໃຫ້ທາງນ້ອງເພິ່ນ ບໍ່ໄດ້ແກງບໍ່ ຈັກໜ້ອຍບໍ່ ຊິແກງໜໍ່ໄມ້? ໂດຍ ຖ້າໃຫ້ນ້າສາວມາກ່ອນ. ເອົ້າ ນ້າສາວເຈົ້າໄປໃສ? ນ້າສາວບອກວ່າຊິຊື້ໃຫ້ຜັກກະແຍງບໍ່ ຢານາງບໍ່ ຊິໃຫ້ຂ້ອຍເຮັດກິນແກງໜໍ່ໄມ້. ນ້າສາວອັນຜູ້ທີ່ວ່າເຈົ້າຢູ່ ໂດຍ ເຮືອນນັ້ນບໍ່? ໂດຍ. ໂດຍ ອັນນ້າບ່າວນ້າສາວເຈົ້າກໍດີແລ້ວ ລາວກໍເນາະ. ໂດຍ. ຄົນເວົ້າ ໂອ້ ເມື່ອວານນີ້ກໍໂອເຄຢູ່ພີ່ນ້ອງ. ໂດຍ. ແຕ່ວ່າທາງຄືນ້າບ່າວທາງແມ່ເຈົ້ານີ້ ຜູ້ນີ້ນີ້ຕະຫຼົກຜູ້ນີ້ເນາະ. ໂດຍ. ລາວຊື່ອັນຫຍັງເກາະ? ຫຳ. ຊື່ຫຳບໍ່? ໂດຍ. ບໍ່ກ້າເວົ້າຫຼັງດ່ານເລີຍພີ່ນ້ອງ ດຽວມີຕິກ. ເວົ້າແລ້ວກໍຕະຫຼົກນຳ. ມື້ນັ້ນບໍ່ຊຽງຖາມວ່າ ອັນ ມີກິນຢູ່ບໍ່ໃນເຮືອນນະ ມີຈັກຫໍ? ລາວວ່າມີຢູ່ສາມສີ່ສອບລາວ. ໂອ້ຍ ເດັກນ້ອຍຂ້າງໆ ເຂົາເຈົ້າຫົວວ່າຊັ້ນ. ໂດຍ. ເປັນມຸມຕະຫຼົກແດ່ຈັກໜ້ອຍເນາະ. ໂດຍ. ຄັກຢູ່ໃດ໋ພີ່ນ້ອງເນາະກະ. ໂດຍ. ເນາະ ເອົາ ນີ້ກະພື້ນນີ້ຜ້າຊຸມື້ເດ້ນີ້ເນາະ. ໂດຍ. ຈັກໜ້ອຍແລງນີ້ກະຜ້າອີກອັນນີ້ເນາະ. ໂດຍ. ປ້າ ລູກລາວຄືໄຫ້ແທ້? ບໍ່ຮູ້ຄືກັນ ທາງອື່ນບໍ່ຈັກ ທາງເຮືອນປະ. ເອົ້າ ສະຫຼຸບແລ້ວຄົນນ້ອຍນີ້ແຖວບໍລິເວນນີ້ມີຈັກຄົນອັນນີ້ເນາະ? ຫຶ? ຄົນນ້ອຍນະ ໄດ້ຄອດໃໝ່ໆນະ. ໂດຍ ມີແຕ່ນ້າບ່າວຂ້ອຍ ລູກນ້າບ່າວຂ້ອຍຄົນດຽວ. ນອກຈາກນັ້ນລະມີແບບໃຫຍ່ແລ້ວ ປະມານໄດ້ ໂອ້ ແຕ່ວ່ານີ້ສຽງຄົນໃຫຍ່ແລ້ວນີ້ເນາະ. ໂດຍ ປະມານປີໜຶ່ງສອງປີແລ້ວ. ຮ້ອນເນາະ. ເອົາ ຊະຫັ້ນແຫຼະ ມາຢ້ຽມຢາມຖາມຂ່າວ ແລ້ວກະມາພູດມາຄຸຍນຳກັນເນາະ. ໂດຍ. ໂອ້ ເອົາ ພີ່ນ້ອງເອີຍ ຕາມນັ້ນແຫຼະ ດຽວຄັນຝົນບໍ່ຕົກ ດຽວໄລຍະໜຶ່ງ ດຽວອ້າຍຊິເຂົ້າມາໃໝ່ອີກເທື່ອໜຶ່ງເດີ ອ້າຍຊິໄປວຽກຕໍ່ອີກກ່ອນເນາະ. ໂດຍ. ເອົາ ຢູ່ດີມີແຮງເດີນ້ອງເດີ. ໂດຍ ຢູ່ດີມີແຮງເດີ ຂໍໃຫ້ອ້າຍໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ເດີນທາງປອດໄພ ຂໍໃຫ້ລ່ຳໃຫ້ລວຍ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນ. ໂດຍ ເນາະ ຫັ້ນແຫຼະ ພີ່ນ້ອງ ໃສ່ເຂົ້າໄມ້ເນາະ. ເນາະ ເລີ່ມຮ້ອນເນາະ. ໂອ້ຍ ຕົກແນ່ນອນຝົນນີ້ ແບບນີ້ນີ້. ໂອ້ຍ ພີ່ນ້ອງ ຮ້ອນແຮງດີໆເນາະ. ເວົ້າເຖິງອັນນີ້ ເຮືອນອັນນີ້ກໍເຈົ້າຂອງລາວບໍ່ໄດ້ມາແລ້ວອັນນີ້ເນາະ. ໂດຍ ບໍ່ໄດ້. ໂອ້ ມອບໃຫ້ທາງຊຸມເຈົ້າເລີຍແຫຼະເນາະ ດູແລເລີຍແຫຼະ ຮຽບຮ້ອຍເລີຍເນາະ. ໂດຍ ໂຍກຍ້າຍຖິ່ນຖານ. ເອົາ ໂອເຄເດີນ້ອງເດີ. ແດດແທ້ນີ້. ເອົາ ຢ້ານຊ່ວງ ຕາມທີ່ທາງເພິ່ນແຈ້ງມານີ້ກໍປະມານທ່ຽງ ບ່າຍໂມງ 2 ໂມງນີ້ແຫຼະພີ່ນ້ອງ ຟ້າຝົນອາດຈະຕົກທະລວງລົງມາເນາະພີ່ນ້ອງເນາະ. ມັນຮ້ອນແຮງເລີຍ. ເຮົາກະລຸ້ນຊົມນຳກັນເນາະພີ່ນ້ອງເນາະ ກະຕິດຕາມ ແລ້ວກະເປັນກຳລັງໃຈທາງນ້ອງປັອບ ສຳລັບທາງເລື່ອງທີ່ດິນທີ່ທາງ ຫຼືວ່າເລື່ອງແນວດີໆເນາະພີ່ນ້ອງເນາະ. ຢາກໃຫ້ທາງນ້ອງເພິ່ນໄດ້ຮັບໂອກາດດີໆ ຈາກທາງຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກເດີພີ່ນ້ອງເດີເນາະ. ມີແຕ່ວ່າບ່າວຊຽງກໍຊິໄດ້ເດີນທາງໄປວຽກຕໍ່ອີກກ່ອນເນາະ ດຽວຈັ່ງເຂົ້າມາຢ້ຽມຢາມໃໝ່ເນາະພີ່ນ້ອງເນາະ. ເອົາ ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ສະບາຍດີພີ່ນ້ອງເນາະ ສະບາຍດີເນາະ.